ທຸກຄົນ ຕອນນີ້ເຮົາຮອດສະຖານທີ່ສັກສິດແລ້ວ ຄືວັດທົ່ງທາດເນາະ. ຫຼັງຈາກທີ່ເຮົາໄປກິນເຂົ້າແລ້ວ ແລ້ວເຮົາກະຈະມາຂໍພອນນຳປູ່ສີສຸດໂທ ປູ່ສີສັດຕະນາຄະລາດເນາະ ທີ່ວັດທົ່ງທາດເນາະ. ຫຼາຍໆຄົນທີ່ວ່າມາເມືອງຫາດຊາຍຟອງ ຕ້ອງມາສັກກາລະບູຊາຢູ່ສະຖານທີ່ນີ້ເນາະ ສະຖານທີ່ສັກສິດແຫ່ງນີ້ເດ້. ເບິ່ງບັນຍາກາດລອບໆ ຝົນກໍກຳລັງຊິຕົກ. ຖືວ່າເປັນເລີກງາມຍາມດີຂະໜາດໃດມື້ນີ້ນະ ທີ່ວ່າມາແລ້ວກະອາກາດກະດີໆເນາະ. ໄປ ຊິພາທຸກຄົນໄປບ່ອນສັກກາລະກາບໄຫວ້. ສະຖານທີ່ສັກສິດແຫ່ງນີ້ ບໍ່ວ່າຈະເປັນຊາວໄທ ຫຼືວ່າຊາວລາວເນາະ ຫຼືວ່າຊາວພຸດທົ່ວທຸກທິດເນາະ ມາສັກກາລະບູຊາຢູ່ສະຖານທີ່ນີ້ ເພື່ອເປັນສິລິມົງຄຸນ ຂໍພອນນຳປູ່ນາໂຄນາຄີເນາະ ປູ່ນາໂຄ ປູ່ສີສຸດໂທ ປູ່ສີສັດຕະນາຄະລາດ. ເບິ່ງພາບລວມທຸກຄົນ. ມື້ນີ້ຂ້າພະເຈົ້າກະຕັ້ງໃຈມາຂໍພອນນຳເຈົ້າປູ່ເນາະ ເພື່ອເປັນສິລິມົງຄຸນໃຫ້ແກ່ ກ່ອນເຂົ້າພັນສາ ຊິພາທຸກຄົນໄປສັກກາລະບູຊາ ໄປນຳກັນ. ສວຍງາມ ຮູບສວຍ ທ້ອງຟ້າກໍສວຍ. ສັດທາ ຈະພາຂຶ້ນໄປໄຫວ້ຂໍພອນກັບຫຼວງປູ່ຂ້າງບົນເນາະ. ເຮົາຊິມາເປັນເຈົ້າສັດທາຖວາຍແຜ່ນກະເບື້ອງເພື່ອມຸງສາລາຫຼັງໃໝ່ທີ່ວັດທົ່ງທາດເນາະ. ຂ້າພະເຈົ້າຈະອະທິຖານຈິດ ແລ້ວກະຈະຂໍພອນນຳສິ່ງສັກສິດ. ອັນນີ້ຄືກຳລັງອະທິຖານຈິດຢູ່ເດ້ ເມື່ອກີ້ນີ້ ອະທິຖານຈິດແລ້ວລະຂຽນຊື່ໃສ່ນີ້ເນາະ. ຜູ້ໃດທີ່ວ່າມາແລ້ວຢາກມາຮ່ວມໂມທະນາ ກໍສາມາດມາຮ່ວມໂມທະນາໄດ້ເດີ. ຂ້າພະເຈົ້າຈະບູຊາອີກເນາະ ສອງແຜ່ນ. ອະທິຖານຈິດລົງແຜ່ນກະເບື້ອງນຳກັນເນາະ. ຝາກຈິດຝາກໃຈ ຝາກແຮງບຸນເອົາໄວ້ທີ່ສະຖານທີ່ສັກສິດແຫ່ງນີ້ເນາະ. ສາທຸ ສາທຸ ສາທຸ. ຂໍໃຫ້ເປັນພຸດທະບາລະມີ ທຳມະບາລະມີ ສັງຄະບາລະມີ ຂໍໃຫ້ເປັນມະຫາກຸສົນອັນໃຫຍ່ຫຼວງ ຂໍໃຫ້ເປັນຂອງທານແກ້ວທານທິບ ຂໍໃຫ້ເປັນອານິສົງທີ່ໃຫຍ່ຫຼວງ ສົມດັ່ງຂ້າພະເຈົ້າໄດ້ມາອະທິຖານຈິດ ຮ່ວມໂມທະນາຖວາຍກະເບື້ອງ ເພື່ອສ້າງສາລາໂຮງທຳໃຫ້ທີ່ວັດທົ່ງທາດແຫ່ງນີ້. ຂໍໃຫ້ສິ່ງສັກສິດທີ່ຢູ່ສະຖານທີ່ນີ້ຈົ່ງຮັບຮູ້ ແລະ ໃຫ້ພອນອະນຸໂມທະນາໃນບຸນຄັ້ງນີ້ແກ່ຂ້າພະເຈົ້າດ້ວຍເຖີດ. ສາທຸ. ສົມຈິດ ຂຽນໄໝ? ຖືວ່າເປັນມິດໝາຍທີ່ດີເນາະມື້ນີ້ ເພາະວ່າຕັ້ງຈິດຕັ້ງໃຈມາເອົາແທ້ວ່າເດ້ ເຮົາຈະຕ້ອງໃສ່ອີກບໍ່ວະ? ໄດ້ບໍ່ 50 ວະ? ເນາະ ເນາະ ໜ້າຈະໄດ້ເນາະ. ສາທຸ ຂໍອະນຸໂມທະນາບຸນນຳເຈົ້າປູ່ເດີ. ສາທຸ. ຫຼັງຈາກເຮົາຮ່ວມໂມທະນາຖວາຍກະເບື້ອງລະ ບາດນີ້ເຮົາຊິມາສັກກາລະບູຊາຕໍ່ເນາະ. ດຽວດອກໄມ້ກ່ອນເດີທຸກຄົນ. ຕອນນີ້ເຮົາຖືວ່າເສັດຮຽບຮ້ອຍແລ້ວເນາະ ການບູຊົມບູຊາຂອງເຮົາ ແລ້ວກະໂມທະນາກະເບື້ອງນຳພະອາຈານຢູ່ທີ່ວັດທົ່ງທາດ. ຕອນນີ້ເຮົາກຳລັງຈະໄປວັດໜອງຄຳແສນຕໍ່. ຝາກທຸກຄົນເດີ ຜູ້ໃດທີ່ໄດ້ມາເມືອງຫາດຊາຍຟອງ ຫຼືວ່າໄດ້ມາສະຖານທີ່ໃກ້ໆແຖວນີ້ ຢ່າລືມມາແວ່ທີ່ສະຖານທີ່ສັກສິດທີ່ວັດທົ່ງທາດແຫ່ງນີ້ເນາະ. ຕອນນີ້ກຳລັງຈະພາໄປອີກວັດໜຶ່ງເນາະ. ໄປ ທຸກຄົນນຳມາເດີ. ໂອເຄເນາະ.